ໃນມື້ນີ້ວັນທີ 9 ພຶດສະພາ 2025 ຢູ່ທີ່ຫໍວັດທະນະທຳແຫ່ງຊາດ ກໍໄດ້ມີພິທີໂຮມຊຸມນຸມເພື່ອຮັບຊົມການເດີນສວນສະໜາມ ເພື່ອເປັນການສະເຫຼີມສະຫຼອງວັນໄຊຊະນະສົງຄາມປົກປ້ອງປິຕຸພູມຄົບຮອບ 80 ປີຂອງຣັດເຊຍ. ເປັນກຽດເຂົ້າຮ່ວມຮັບຊົມມີປະລິນຍາເອກ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານແນວລາວສ້າງຊາດ, ທ່ານ ວລາດີເມຍ ກາລີນິນ ເອກອັກຄະລັດຖະທູດແຫ່ງສະຫະພັນຣັດເຊຍປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານ ສົມມາດ ພົນເສນາ ກຳມະການສູນກາງພັກ, ຮອງປະທານສະພາແຫ່ງຊາດ ແລະ ທ່ານລັດຖະມົນຕີ, ຮອງລັດຖະມົນຕີ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມ. ວັນທີ 9 ພຶດສະພາ ແມ່ນເປັນວັນໄຊຊະນະສົງຄາມຮັກຊາດອັນຍິ່ງໃຫຍ່ຄົບຮອບ 80 ປີ, ຖືເປັນວັນພັກທີ່ຊາວຣັດເຊຍທຸກຄົນລະນຶກເຖິງຄຸນງາມຄວາມດີຂອງປະຊາຊົນນັກຮົບນິລະນາມ ຜູ້ທີ່ມີຊື່ສຽງ, ລວມທັງບັນພະບຸລຸດຣັດເຊຍທີ່ໄດ້ອຸທິດຕົນໃນການປົກປ້ອງປິຕິພູມ ແລະ ຕໍ່ສູ້ຕ້ານກັບລັດທິນາຊີ ເພື່ອຜົນປະໂຫຍດຂອງປັດຈຸບັນ ແລະ ອະນາຄົດທີ່ດີກວ່າສຳລັບມວນມະນຸດຊາດ. ທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ກ່າວວ່າ, ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຫະພັນຣັດເຊຍ ເປັນປະເທດທີ່ມີສາຍພົວພັນມິດຕະພາບ ແລະ ການຮ່ວມມືກັນມາແຕ່ດົນນານ ແລະ ເປັນຄູ່ຮ່ວມມືຍຸດທະສາດ ແລະ ຕີລາຄາສູງມາຍັງລັດຖະບານສະຫະພັນຣັດເຊຍ ໃນການຈັດພິທີເດີນສວນສະໜາມ ເພື່ອສະເຫຼີມສະຫຼອງວັນໄຊຊະນະສົງຄາມປ້ອງກັນປິຕິພູມຄົບຮອບ 80 ປີຢ່າງຍິ່ງໃຫຍ່, ເຊິ່ງເປັນມະຫາສົງຄາມປ້ອງກັນປິຕິພູມຂອງກອງທັບ, ກຳມະກອນຢູ່ຕາມໂຮງຈັກໂຮງງານ, ຊາວກະສິກອນ, ຊາວນາ, ກໍຄືປະຊາຊົນໂຊວຽດໃນສະໄໝນັ້ນ. ທຸກຊົນຊັ້ນທີ່ໄດ້ຮ່ວມແຮງຮ່ວມໃຈກັນຕໍ່ສູ້ຢ່າງອຸກອາດກ້າຫານ ຈົນສາມາດຍາດເອົາໄຊຊະນະຈາກສັດຕູມາໄດ້. ໄຊຊະນະຂອງສະຫະພາບໂຊວຽດເໜືອຟາດຊິດເຢຍລະມັນໃນສົງຄາມໂລກຄັ້ງທີ 2 ຈຶ່ງຖືເປັນວັນທີ່ມີຄວາມໝາຍຄວາມສຳຄັນທາງດ້ານປະຫວັດສາດຂອງປະເທດ ແລະ ປະຊາຊົນຣັດເຊຍ. ການສະເຫຼີມສະຫຼອງລະນຶກວັນໄຊຊະນະ, ມະຫາໄຊຊະນະ ອັນທີ່ວ່າປ້ອງກັນປິຕຸພູມແຫ່ງຣັດເຊຍເນາະ ຄົບຮອບ 80 ປີ ໃນໂອກາດນີ້ ພວກຂ້າພະເຈົ້າຮູ້ສຶກດີໃຈ ແລະ ກະພາກພູມໃຈທີ່ເຫັນປະຊາຊົນຣັດເຊຍ, ປະຊາຊົນຣັດເຊຍກໍຄືກັນກັບປະຊາຊົນທົ່ວໂລກທີ່ຮັກຫອມສັນຕິພາບ ທີ່ວ່າໄດ້ໄຊຊະນະຈາກອັນຟາດຊິດ ທີ່ວ່າໄດ້ທຳລາຍລ້າງຜານມວນມະນຸດຂອງພວກເຮົາໃນໄລຍະ 80 ປີທີ່ຜ່ານມາ. ອັນນີ້ມັນສະແດງໃຫ້ເຫັນກ້ອນກຳລັງອັນມະຫາສານ ແລະ ກະໄຊຊະນະອັນຍິ່ງໃຫຍ່. ມື້ນີ້ພວກເຮົາຮູ້ສຶກດີໃຈ ເພາະວ່າໃນອາຍຸບັ້ນປາຍໄດ້ມາເຫັນ ກໍມີຄວາມພາກພູມໃຈ ແລະ ກໍຢູ່ໃນນີ້ກໍມີກ້ອນກຳລັງ ປ່ອຍປະຊາຊົນລາວຂອງພວກເຮົາກໍໄດ້ປະກອບສ່ວນ. ອັນນີ້ກໍເປັນແຮງທີ່ວ່າຜັກດັນໃນຄວາມສາມັກຄີມິດຕະພາບຂອງສອງຊາດໃຫ້ຍືນຍົງຕະຫຼອດໄປ. ສຸດດີໃຈຄືກັນເນາະ ທີ່ໄດ້ມາເຫັນການເດີນສວນສະໜາມໃນມື້ນີ້ນີ້ ຖືວ່າເປັນໂອກາດອັນດີ ຄືກັນ ຄືເຮົາຢູ່ມົສກູເນາະ ຢູ່ວຽງຈັນ ແຕ່ຄືເຮົາຢູ່ມົສກູ. ພິເສດແລ້ວແມ່ນເຫັນກ້ອນກຳລັງຂອງທະຫານລາວເນາະ ທີ່ມີຄວາມເບິ່ງແລ້ວເຂັ້ມແຂງ ສົມກັບວ່າເປັນທະຫານເນາະ ທີ່ຮັກສາປະເທດຊາດບ້ານເມືອງເນາະ. ດີໃຈ ດີໃຈຫຼາຍ. ເພື່ອເປັນການປະກອບສ່ວນຮ່ວມສະເຫຼີມສະຫຼອງຕໍ່ເຫດການປະຫວັດສາດທີ່ສຳຄັນດັ່ງກ່າວນີ້, ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ສົ່ງກ້ອນກຳລັງສວນສະໜາມຂອງກອງທັບປະຊາຊົນລາວ ຈຳນວນ 80 ທ່ານ ເຂົ້າຮ່ວມເດີນສະໜາມ ເພື່ອລຳນຶກເຖິງຜົນງານອັນຍິ່ງໃຫຍ່ ແລະ ມີຄວາມໝາຍທາງປະຫວັດສາດ ກໍຄືໄຊຊະນະເພື່ອປ້ອງກັນປິຕິພູມຂອງປະເທດ ແລະ ປະຊາຊົນຣັດເຊຍ.